ສະບາຍດີພີ່ນ້ອງ. ສະບາຍດີ. ມື້ນີ້ມາພົບກັບຊ່ອງໃຜ? ຊ່ອງມາດອນ Channel ອີກແລ້ວເດ້. ດົນໆ ພໍ້ກັນເທື່ອໜຶ່ງກັບບ່າວດອນເນາະພີ່ນ້ອງເນາະ, ສ່ວນມາກຈະພໍ້ແຕ່ກັບສາວຕຸກ. ບໍ່ຄ່ອຍວ່າງພີ່ນ້ອງເອີຍ. ບໍ່ຄ່ອຍວ່າງ ໄປແຕ່ນຳລົດ. ມື້ນີ້ສາວຕຸກກັບບ່າວດອນຈະມາເວົ້າເຖິງຄວາມພູມໃຈເນາະພີ່ນ້ອງເນາະ. ນອກຈາກຄວາມພູມໃຈຈາກການສ້າງບ້ານຫຼັງຄົນລະຫຼັງແບບນີ້ເນາະພີ່ນ້ອງເນາະ, ລຽນກັນສະຫຼາຍ ກໍຄືອີກຢ່າງໜຶ່ງກໍຄືທີ່ດິນເນາະພີ່ນ້ອງ. ທີ່ດິນຜືນນີ້ຂອງແມ່ຍ່າຫອມກັບພໍ່ໃຫຍ່ເສີດ ທີ່ເພິ່ນມອບໃຫ້ລູກແຕ່ລະຄົນເນາະພີ່ນ້ອງເນາະ. ຄືລູກເຈັດຄົນໄດ້ສ່ຳກັນເບິດທຸກຄົນເນາະພີ່ນ້ອງ. ເພິ່ນຈະປັນໃຫ້ຄົນລະຈັກແມັດນະ? ຄວາມກວ້າງ ຄວາມກວ້າງ 19 ແມັດ. ຄວາມກວ້າງ 19 ແມັດເນາະພີ່ນ້ອງເນາະ. ແລ້ວຄວາມຍາວຈັກແມັດ? ຄວາມຍາວຈັກແຫຼະ ບໍ່ໄດ້ວັດ. ເອົາ ເຈົ້າລົງໄປວັດກັບໄອ້ ບໍ່ໄດ້ວັດກັບ ປະມານຈັກແມັດ? ແຕ່ກວ້າງ 19 ແມັດ. ໄລ່ຄ່າວໆ ປະມານຈັກແມັດ? ໂອ້ຍ ຕັ້ງແຕ່ທາງໂຄກລົງຄືປ່າ ປະມານຈັກແມັດ? ໄລ່ຄ່າວໆ ເປັນລະ ຄວາມກວ້າງໄດ້ຄົນລະ 19 ແມັດເນາະພີ່ນ້ອງເນາະ. ແລ້ວຄວາມຍາວນີ້ກະໄດ້ຍາວເຕີບຢູ່ ກະໄດ້ຍາວເຕີບລະ ຍາວປະມານ 200 ປາຍ 300 ປະມານ 200 300 ເນາະພີ່ນ້ອງເນາະ. ອັນນີ້ກໍຄືຄວາມພູມໃຈອີກຢ່າງໜຶ່ງ. ອັນນີ້ກໍພູມໃຈ ບໍ່ໄດ້ແມ່ນຄວາມພູມໃຈຂອງ ບໍ່ແມ່ນຄວາມພູມໃຈຂອງລູກເນາະພີ່ນ້ອງເນາະ, ແຕ່ເປັນຄວາມພູມໃຈຂອງພໍ່ຂອງແມ່. ພໍ່ແມ່ເພິ່ນມີມູນມໍລະດົກໃຫ້ລູກແຕ່ລະຄົນເນາະພີ່ນ້ອງເນາະ. ຄືລູກແຕ່ລະຄົນນີ້ບໍ່ໄດ້ພາກັນຊື້ທີ່ດິນເນາະພີ່ນ້ອງເນາະ. ເຮັດແຕ່ເຮືອນ ຄືບໍ່ໄດ້ພາກັນຫາເງິນຊື້ທີ່ດິນ ໄດ້ແຕ່ຫາເງິນຊື້ເຮືອນເນາະພີ່ນ້ອງເນາະ. ກໍຄືພໍ່ແມ່ເພິ່ນມີໃຫ້ເບິດແລ້ວເນາະພີ່ນ້ອງ. ອັນນີ້ກໍຄືມູນມໍລະດົກຂອງພໍ່ໃຫຍ່ເສີດກັບແມ່ໃຫຍ່ຫອມ ເພິ່ນຫາມາໃຫ້ເນາະພີ່ນ້ອງເນາະ. ເພິ່ນຫາໄວ້ໃຫ້ລູກ ເຖິງຈະບໍ່ຫຼາຍ ແຕ່ກໍສ່ຳນີ້ກໍໂອເຄຢູ່ພີ່ນ້ອງເນາະ. ກໍສົມກັບທີ່ເພິ່ນບໍ່ໄດ້ໄປຫາເງິນໄກເນາະພີ່ນ້ອງ, ບໍ່ໄດ້ໄປຫາເງິນໄກ ເພິ່ນກໍຍັງມີໃຫ້ລູກໃຫ້ເຕົ້າເນາະພີ່ນ້ອງເນາະ. ເພິ່ນກໍ ຕອນສະໄໝແຕ່ກ່ອນເພິ່ນກໍຊື້ເພີ່ມ ບໍ່ໄດ້ກວ້າງເຖິງຂະໜາດນີ້ເນາະ, ເພິ່ນກໍຊື້ເພີ່ມໃຫ້ ຊື້ເພີ່ມມາໄວ້ໃຫ້ລູກ. ເພິ່ນໄດ້ມາກໍແຕ່ກ່ອນກໍບໍ່ຄ່ອຍຫຼາຍປານໃດເນາະພີ່ນ້ອງເນາະ, ແຕ່ວ່າເພິ່ນກໍຊື້ເພີ່ມໄວ້ ຊື້ທີລະເລັກທີລະໜ້ອຍ. ວ່າແຕ່ກ່ອນນະ ເຫັນເພິ່ນເລົ່າສູ່ຟັງວ່າແຕ່ກ່ອນນະ ເງິນ 30 ພັນ 40 ພັນກໍຊື້ດິນໄດ້ເນາະພີ່ນ້ອງເນາະ. ນີ້ເພິ່ນກໍຊື້ໄວ້ໃຫ້ລູກ ສ້າງໄວ້ໃຫ້ລູກ. ເຖິງພໍ່ໃຫຍ່ເສີດແມ່ໃຫຍ່ຫອມເພິ່ນຈະບໍ່ມີເງິນໃຫ້ ແຕ່ເພິ່ນກໍມີທີ່ດິນໃຫ້ເດີ. ນີ້ ມາທຽບໃສ່ຄົນອື່ນກະ ເຂົາເຈົ້າກະທັງຫາເງິນຊື້ດິນ ເພື່ອຊິຫາເງິນຊື້ດິນແລ້ວ ກໍຍັງຫາເງິນມາຊື້ ມາເຮັດເຮືອນເນາະພີ່ນ້ອງເນາະ. ແຕ່ວ່າຄອບຄົວຂອງສາວຕຸກນະ ເອື້ອຍນ້ອງຂອງສາວຕຸກນະ ໂຊກດີຕົງທີ່ວ່າພໍ່ແມ່ເພິ່ນມີດິນໃຫ້ຄົນລະຕອນ ຄົນລະຕອນເນາະພີ່ນ້ອງເນາະ. ມີແຄ່ໄປສູ້ຢູ່ເມືອງໄທກໍແຄ່ຫາເງິນເຮັດເຮືອນ ຫາເງິນເຮັດເຮືອນ ແລ້ວກະຫາເງິນເຮັດເຮືອນ ແລ້ວກະຫາເງິນຊື້ດິນຊື້ນາ ເພື່ອສ້າງອະນາຄົດເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືຄວາມພູມໃຈຂອງພໍ່ໃຫຍ່ເສີດກັບແມ່ໃຫຍ່ຫອມ ເພິ່ນວ່າເພິ່ນພູມໃຈ ພູມໃຈທີ່ມີໃຫ້ລູກໃຫ້ເຕົ້າເນາະພີ່ນ້ອງເນາະ. ເຖິງຈະບໍ່ຫຼາຍປານໃດ ແຕ່ກະ ເຖິງຈະບໍ່ຫຼາຍ ແຕ່ກະໄດ້ເທົ່າທຽມກັນເບິດທຸກຄົນເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືຄວາມພູມໃຈເດີ ທັງເຮືອນ ທັງທີ່ດິນ ກະຄືຄວາມພູມໃຈເບິດເນາະພີ່ນ້ອງເນາະ. ແຕ່ກ່ອນນີ້ດິນຂອງອັນພໍ່ໃຫຍ່ເສີດກັບແມ່ໃຫຍ່ຫອມນີ້ກວ້າງເຕີບເນາະພີ່ນ້ອງເນາະ, ແຕ່ວ່າເພິ່ນກໍຂາຍ ຂາຍຍ້ອນບໍ່ມີເງິນເນາະພີ່ນ້ອງ, ຍ້ອນບໍ່ມີເງິນຂາຍມາໃຊ້ຈ່າຍ ຂາຍເອົາມາເພື່ອເອົາມາໃຊ້ຈ່າຍໃນຄອບຄົວເນາະພີ່ນ້ອງ. ເພາະວ່າການຫາເງິນແຕ່ກ່ອນກະຄືເອື້ອຍ ຄືມີແຕ່ເອື້ອຍສອງຄົນ ມີແຕ່ພີ່ສາວສອງຄົນເນາະພີ່ນ້ອງ ໄປຫາຢູ່ອັນປະເທດໄທກະ ແຕ່ກ່ອນກະເງິນເດືອນແຄ່ເດືອນລະ 3000 ເນາະພີ່ນ້ອງເນາະ, ແຄ່ຢູ່ແຄ່ກິນກະບໍ່ພໍແລ້ວ. ເພິ່ນກະຝາກມາໃຫ້ຢູ່ ແຕ່ກະບໍ່ໄດ້ຄ່ອຍບ່ອຍປານໃດເນາະພີ່ນ້ອງ ເພາະວ່າເງິນກະຫາຍາກຄືແຕ່ກ່ອນກະ. ບັດນີ້ມາບວກໃສ່ທາງນ້ອງຢູ່ທາງບ້ານກະຫຼາຍຄົນເນາະ ກະຊິຝາກມາໃຫ້ເພິ່ນກະຊິບໍ່ທົ່ວເຖິງປານໃດເນາະ, ເພື່ອຊິໄດ້ເງິນເດືອນໜຶ່ງມັນກະ ບໍ່ແມ່ນງ່າຍໆເນາະພີ່ນ້ອງ ເດືອນລະ 3000 ຄືແຕ່ກ່ອນນະ ກະຊິບໍ່ທົ່ວເຖິງ ບໍ່ພໍກິນພໍໃຊ້ເນາະ. ນີ້ພີ່ນ້ອງ ແຕ່ກ່ອນເນາະ ຢູ່ຟາກຝັ່ງຫຼັກຮົ້ວເບື້ອງນະ ເປັນຂອງອັນພໍ່ແມ່ຂອງສາວຕຸກເບິດພີ່ນ້ອງເອີຍ ແຕ່ວ່າຕອນນີ້ກະເພິ່ນກະຂາຍໄປແລ້ວເນາະ. ຂ້າມຝັ່ງທາງໄປເບື້ອງນະເນາະພີ່ນ້ອງເນາະ ເປັນຂອງອັນພໍ່ແມ່ຂອງສາວຕຸກເບິດເດ້ ເນີ້ຍ ແບບທັງກວ້າງທັງຍາວເລີຍພີ່ນ້ອງ. ບັດນີ້ສະໄໝນັ້ນນະ ຂາຍກໍຂາຍໃນລາຄາທີ່ຖືກແສນຖືກເນາະພີ່ນ້ອງເນາະ. ບັດນີ້ມາຄິດໃສ່ສະໄໝນີ້ກະ ໂອ້ ໜ້າຊິເປັນ ໜ້າຊິປະມານ ຄະແນນເຂົາຂາຍອີ່ຫຼີກໍຊິໜ້າຊິປະມານ 4-5 ແສນພີ່ນ້ອງ 4-5 ແສນບາດ. ແຕ່ວ່າຕອນທີ່ອັນພໍ່ແມ່ສາວຕຸກຂາຍນະ ສະໄໝນັ້ນນະ ປະມານ 50,000 ປະມານ 50,000 ນີ້ລະ ຄະແນນວ່າສາວຕຸກຈຳບໍ່ຜິດນະ. ເນີ້ຍ ຈາກໜ້າທາງລົງໄປພຸ້ນ ລົງໄປພຸ້ນ ສຸດພຸ້ນເລີຍແໝພີ່ນ້ອງ. ຖ້າຫາກວ່າຄິດໃສ່ຕອນນີ້ເນາະ ຕອນທີ່ຫາເງິນໄດ້ນີ້ ຄິດໃສ່ກໍເປັນຕາເສຍດາຍເນາະພີ່ນ້ອງເນາະ. ແຕ່ກະເຮົາກໍເຮັດຫຍັງບໍ່ໄດ້ເນາະ ເພາະວ່າຖ້າຫາກວ່າພໍ່ແມ່ເພິ່ນບໍ່ຂາຍກໍບໍ່ມີກິນເນາະ. ຄະແນນວ່າບໍ່ຂາຍກໍບໍ່ມີກິນ ຈັກຊິເຮັດຈັ່ງໃດລະ ໃຈເພິ່ນ ເພິ່ນກໍບໍ່ຢາກຂາຍແຫຼະ ໃຈພໍ່ແມ່ເພິ່ນກໍບໍ່ຢາກຂາຍ ແຕ່ກໍຕ້ອງເອົາມາລ້ຽງຊີບເນາະພີ່ນ້ອງ. ຫາກິນໃນບ້ານກະກິນໄປວັນໆ ກະແທບຊິບໍ່ພໍແລ້ວເນາະ. ອີກຢ່າງກະເພິ່ນກະຂາຍອັນດິນຕອນນີ້ ເພິ່ນກະຂາຍຊື້ລົດມໍໄຊເນາະພີ່ນ້ອງ. ຕອນນັ້ນກະຍັງບໍ່ມີມໍໄຊຂີ່ເນາະ. ເນີ້ຍ ພໍຂາຍໄປແລ້ວ ພໍຮອດຜູ້ມື້ນີ້ກໍຄິດຮອດ ຄິດເສຍດາຍເນາະພີ່ນ້ອງ. ແຕ່ກະບໍ່ເປັນຫຍັງເນາະພີ່ນ້ອງເນາະ ເຮັດຈັ່ງໃດເຮົາເຮັດ ຕອນເຮົາຍັງນ້ອຍເຮົາເຮັດອີ່ຫຍັງບໍ່ໄດ້ເນາະພີ່ນ້ອງເນາະ. ຂາຍໄປແລ້ວກໍຂາຍໄປ ພໍ່ແມ່ເພິ່ນກໍເສຍດາຍຢູ່ ແຕ່ກະເຮັດຫຍັງບໍ່ໄດ້ແລ້ວເນາະ. ອັນນີ້ກໍຄືຄວາມພູມໃຈເນາະພີ່ນ້ອງເນາະ ລູກແຕ່ລະຄົນກະພູມໃຈເນາະ ທີ່ພໍ່ແມ່ມີໃຫ້ເຖິງຂະໜາດນີ້. ເຖິງເພິ່ນຊິບໍ່ມີເງິນບໍ່ມີຄຳໃຫ້ ແຕ່ເພິ່ນກໍມີຊັບມີສິນໃຫ້ເນາະພີ່ນ້ອງເນາະ ມີທີ່ດິນ ມີທີ່ດິນໃຫ້ຄົນລະຕອນ ເພື່ອມາສ້າງເຮືອນສ້າງຊານເນາະພີ່ນ້ອງເນາະ. ຖ້າຫາກວ່າບໍ່ມີດິນຕອນນີ້ກະ ຄອບຄົວຂອງສາວຕຸກກະຂ້ອນຂ້າງຈະລຳບາກ ແລ້ວກະຕັ້ງໂຕຍາກເນາະພີ່ນ້ອງເນາະ ເພື່ອຈະຫາເງິນມາຊື້ດິນ. ບັດນີ້ດິນຄູ່ມື້ນີ້ກະເປັນລາຄາຂ້ອນຂ້າງແພງເນາະ ແຄ່ນ້ອຍໆດຽວໜຶ່ງກະເປັນແສນສອງແສນເນາະພີ່ນ້ອງ. ອັນນີ້ກະຄືຄວາມພູມໃຈຂອງລູກ ຂອງລູກທີ່ມີຕໍ່ພໍ່ຕໍ່ແມ່ເນາະພີ່ນ້ອງເນາະ. ເຖິງພໍ່ແມ່ຈະບໍ່ມີເງິນໃຫ້ ບໍ່ມີເງິນບໍ່ມີຄຳໃຫ້ ແຕ່ເພິ່ນກໍມີດິນໃຫ້ ກະລູກໆກະມີກິນມີໃຊ້ເທົ່າຄູ່ມື້ນີ້ ກະຍ້ອນພໍ່ຍ້ອນແມ່ເນາະພີ່ນ້ອງ. ເພາະວ່າພໍ່ແມ່ລ້ຽງໃຫ້ ໄປຫາເງິນຫາຄຳ ກະພໍ່ແມ່ລ້ຽງລູກລ້ຽງເຕົ້າໃຫ້ເນາະພີ່ນ້ອງເນາະ ລູກເຖິງມີເຖິງທຸກວັນນີ້ເນາະ. ກໍຄືສາວຕຸກພາພໍ່ແມ່ພີ່ນ້ອງມາເບິ່ງສິ່ງທີ່ພໍ່ແມ່ຂອງສາວຕຸກສ້າງໄວ້ໃຫ້ເນາະພີ່ນ້ອງເນາະ ເປັນຄວາມພູມໃຈຂອງລູກແຕ່ລະຄົນທີ່ມີຕໍ່ພໍ່ໃຫຍ່ເສີດ ພໍ່ໃຫຍ່ເສີດກັບແມ່ໃຫຍ່ຫອມເນາະພີ່ນ້ອງເນາະ. ນີ້ ປະມານນີ້ເດີ. ສາວຕຸກກັບບ່າວດອນກໍຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ ບາຍບາຍ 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 ບາຍບາຍ.